ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາດສະຍະບັດໃຫ້ແກ່ນັກຮຽນ ແລະ ນັກສຶກສາລະດັບຊັ້ນອະນຸບານສຶກສາຈົນເຖິງປະລິນຍາຕີ ປະຈຳສົກຮຽນ 2024-2025. ວັນທີ 24 ພຶດສະພາ 2025 ທີ່ຫໍປະຊຸມແຫ່ງຊາດ, ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນັກຮຽນ ແລະ ນັກສຶກສາ ລະດັບຊັ້ນອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ສົກຮຽນ 2024-2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ຈັນສະຫງ່າ ພົນເສນາ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ພ້ອມຄູອາຈານ, ຜູ້ປົກຄອງ ແລະ ນ້ອງໆນັກຮຽນເຂົ້າຮ່ວມ. ໂຮງຮຽນກຽດຕິສັກນານາຊາດ ເປັນໂຮງຮຽນພາກເອກະຊົນ ດຳເນີນການຮຽນການສອນຕາມໂຄງການຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ, ໂດຍວຽກງານການສຶກສາໄດ້ມີການຂະຫຍາຍຕົວທັງທາງດ້ານປະລິມານ ແລະ ຄຸນນະພາບ. ການສຶກສາໄດ້ຮັບການພັດທະນາຕາມສາມລັກສະນະ, ຫ້າຫຼັກມູນຂອງການສຶກສາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາ, ພັດທະນາຄູ, ອາຈານ, ພະນັກງານ ແລະ ນ້ອງນັກຮຽນ ໃຫ້ມີທັດສະນະຄຸນສົມບັດສິນທຳປະຕິບັດ, ຮັກຄວາມກ້າວໜ້າ ແລະ ພັດທະນາທາງດ້ານສະຕິປັນຍາຮອບດ້ານ ໄປຄຽງຄູ່ກັບການຮຽນການສອນທາງດ້ານທິດສະດີ, ຍັງໄດ້ຈັດກິດຈະກຳເຄື່ອນໄຫວລົງພາກປະຕິບັດຕົວຈິງ, ເງື່ອນໄຂນັບຕັ້ງແຕ່ອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ, ເຊັ່ນ ລົງພາກປະຕິບັດຕົວຈິງກ່ຽວກັບການຮຽນ, ກິດຈະກຳຕ່າງໆ, ສິລະປະ, ກິລາ ເພື່ອໃຫ້ນັກຮຽນໄດ້ສຶກສາຫາຄວາມຮູ້. ອັນທຳອິດກໍແມ່ນຄືເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນເນາະ ແລະ ອັນທີສອງກໍແມ່ນເພື່ອສະຫຼຸບປີຮຽນເນາະ ແລ້ວກໍມອບໃບປະກາສະນີຍະບັດໃຫ້ນັກຮຽນທີ່ຈົບຊັ້ນຫຼັກສູດນານາຊາດພາກພາສາອັງກິດຂອງພວກເຮົານີ້ເນາະ ແຕ່ຊັ້ນອະນຸບານ, ປະຖົມ, ມັດທະຍົມ ແລ້ວກໍມີປະລິນຍາຕີເນາະ ຄວບໃບປະກາດຂອງນ້ອງນັກຮຽນທີ່ຈົບຈາກວິທະຍາໄລຂອງພວກເຮົາ. ຖືວ່າຜົນການສຶກສານີ້ປະສົບຜົນສຳເລັດຕາມຄາດຂອງທີ່ພວກເຮົາຄາດຄະເນໄວ້ເປັນແຜນປະຈຳສົກຮຽນ 2024-2025 ເນາະ ເພາະວ່າວຽກທີ່ພົ້ນເດັ່ນຂອງພວກເຮົາ ນອກຈາກເປັນທາງດ້ານວິຊາການແລ້ວ ຍັງມີວຽກຂອງວຽກງານນອກຫຼັກສູດເນາະ ກິລາ, ສິລະປະ, ນອກຫັ້ນກໍຍັງແມ່ນເປັນການປູກຈິດສຳນຶກໃຫ້ນັກຮຽນໃນການຊ່ວຍເຫຼືອສັງຄົມຫັ້ນ ພວກເຮົາກໍມີເລື່ອງການບໍລິຈາກ. ໜຶ່ງເລີຍແມ່ນແຮງບັນດານໃຈມາຈາກພໍ່ແມ່ ເພາະວ່າເພິ່ນໄດ້ເສຍເຫື່ອແຮງ, ເສຍເງິນ, ເສຍເວລາ, ເສຍທຸກຢ່າງເພື່ອໃຫ້ເຮົາມີອະນາຄົດທີ່ດີ. ກໍຄືເຮົາກໍໄດ້ແຮງບັນດານໃຈມາຈາກເພິ່ນ, ຢາກຮຽນໃຫ້ເກັ່ງ, ຢາກເປັນຄົນດີ, ຢາກດຸໝັ່ນພາກພຽນ, ເພາະວ່າກໍຢາກໃຫ້ເພິ່ນພາກພູມໃຈ. ສອງກໍເລີຍແມ່ນເປັນຄູອາຈານທີ່ວ່າໄດ້ເສຍເຫື່ອແຮງ, ທຸ່ມເທທຸກຢ່າງເພື່ອເຮົາໃຫ້ເປັນຄົນເກັ່ງ, ດ້ວຍການທີ່ມີເພິ່ນຢູ່ຄຽງຂ້າງເຮົາຕະຫຼອດໄລຍະການເວລາທີ່ຮ່ຳຮຽນມາແຕ່ນ້ອຍ, ເຮົາກໍມີແຮງບັນດານໃຈໃນການພັດທະນາຕົວເອງໄປດ້ວຍແບບສະໝ່ຳສະເໝີ. ມັນເປັນສະຖາບັນການສຶກສາທີ່ດີ ເພາະວ່າທາງໂຮງຮຽນຈະມີທັງການສິດສອນເປັນບົດຮຽນແບບມີຫຼາຍວິຊາ ແລ້ວກະຍັງມີການສິດສອນແບບນອກໂຮງຮຽນ ໃຫ້ເຮັດກິດຈະກຳຫຼາຍໆຢ່າງ. ກໍຄືຕົວນ້ອງເອງເປັນປະທານນັກຮຽນຂອງສະມາຄົມນັກຮຽນຂອງໂຮງຮຽນກຽດຕິສັກ ກໍຄືຈະໄດ້ເຂົ້າຮ່ວມກິດຈະກຳຫຼາຍໆຢ່າງ ເຊັ່ນ ການຈັດງານວັນຄູ, ກໍຈະມີຫຼາຍໆກິດຈະກຳໃຫ້ເດັກໆໄດ້ມາຮ່ວມງານດ້ວຍກັນ ແລ້ວກະຈະສ້າງປະສົບການ, ສ້າງຫຼາຍໆຢ່າງໃຫ້ນັກຮຽນ ແລ້ວກະສະພາບແວດລ້ອມ, ໝູ່ເພື່ອນ, ຄູອາຈານ ທຸກຄົນກະມອບສິ່ງດີໆໃຫ້ກັບໂຕເຮົາເອງເບິດ, ຊຶ່ງເຮົາກໍແນະນຳໃຫ້ທຸກຄົນເຂົ້າມາລອງຮຽນຮູ້, ເຂົ້າມາຮ່ວມ, ເຂົ້າມາຫາປະສົບການນຳກັນ, ເຂົ້າໄປສ້າງອະນາຄົດທີ່ດີນຳກັນ. ສຳລັບສົກຮຽນ 2024-2025 ໂຮງຮຽນກຽດຕິສັກນານາຊາດ ມີນັກຮຽນສຳເລັດການສຶກສາລະດັບອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ທັງໝົດ 185 ຄົນ. ໃນນີ້ມີຊັ້ນອະນຸບານ 25 ຄົນ, ຊັ້ນປະຖົມສຶກສາ 75 ຄົນ, ຊັ້ນມັດທະຍົມຕອນປາຍ 83 ຄົນ ແລະ ລະດັບປະລິນຍາຕີ ສອງຄົນ. ໄດ້ມີການມອບຫຼຽນໄຊແຫ່ງຄວາມຈົງຮັກພັກດີໃຫ້ແກ່ນັກຮຽນ ແລະ ໃບກຽດຕິຄຸນໃຫ້ແກ່ຜູ້ປົກຄອງ ທີ່ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ສົ່ງລູກຫຼານຂອງຕົນມາຮ່ຳຮຽນຢູ່ໂຮງຮຽນກຽດຕິສັກນານາຊາດ ນັບຕັ້ງແຕ່ຊັ້ນອະນຸບານຈົນເຖິງຊັ້ນຈົບມັດທະຍົມສົມບູນ. ໃນງານຍັງມີການຊົມການສະແດງດົນຕີພື້ນເມືອງ, ດົນຕີສາກົນ, ຟ້ອນ ແລະ ຮ້ອງເພງ. Actually, with Kiatisak, we as parents, we didn't have much to ຂ້າພະເຈົ້າຂໍຂອບໃຈຄະນະບໍລິຫານ ແລະ ຄູອາຈານທີ່ໄດ້ສິດສອນລູກຂອງຂ້າພະເຈົ້າຈົນຈົບທັງສາມຄົນດ້ວຍຄຸນນະພາບ. ໃນໄລຍະທີ່ຂ້າພະເຈົ້າເຮັດທຸລະກິດຢູ່ປະເທດລາວ. ກ່ອນໜ້ານີ້ຄອບຄົວພວກເຮົາໄດ້ວາງແຜນຢູ່ນີ້ປະມານ 2-3 ປີ, ແຕ່ຍ້ອນມີຄວາມເຊື່ອໝັ້ນ ແລະ ເຫັນວ່າລູກຮຽນຈົບແລ້ວ ພວກເຂົາຈະສາມາດເສັງເອົາທຶນໄປຮຽນຕໍ່ລະດັບວິທະຍາໄລໄດ້ຢ່າງມີປະສິດທິຜົນ. ຄອບຄົວຈຶ່ງໄດ້ດຳລົງຊີວິດຢູ່ປະເທດລາວຈົນຮອດ 21 ປີ ເພື່ອໃຫ້ລູກທັງສາມໄດ້ສຶກສາທີ່ໂຮງຮຽນແຫ່ງນີ້. ສິ່ງສຳຄັນແມ່ນລູກຊາຍຂອງຂ້າພະເຈົ້າສາມາດສອບເສັງໄດ້ໃນລະດັບ A ເຊິ່ງເປັນຄວາມພາກພູມໃຈເປັນຢ່າງຍິ່ງໃຫ້ແກ່ຄອບຄົວຂອງຂ້າພະເຈົ້າ. Play music for them and then ໂດຍສ່ວນຕົວແລ້ວກໍຄິດວ່າໂຮງຮຽນກຽດຕິສັກເປັນໂຮງຮຽນທີ່ວ່າເປີດມາດົນແລ້ວເນາະ, ໄດ້ຮັບການເຊື່ອຖືເນາະຈາກສັງຄົມ ແລ້ວກໍໄດ້ສຳຜັດຕົວຈິງ, ໄດ້ເອົາລູກໄປຮຽນຢູ່ຫັ້ນ, ກໍຮູ້ສຶກວ່າການພັດທະນາການຂອງເດັກນ້ອຍເນາະ, ບໍ່ວ່າຈະເປັນເລື່ອງຂອງການເວົ້າສື່ສານ, ການອ່ານຂຽນ ກໍຖືວ່າເຂົ້າໃຈໄດ້ດີເນາະ, ກໍຖືວ່າການຮຽນເພິ່ນນີ້ແມ່ນຫຼັກສູດທີ່ຖືວ່າເປັນມາດຕະຖານສາກົນເນາະ ແລະ ຍອມຮັບ. ຜ່ານມາ, ທາງໂຮງຮຽນໄດ້ສົ່ງນັກຮຽນເກັ່ງເຂົ້າສອບເສັງໃນລະດັບປະເທດ ແລະ ຂັ້ນຕ່າງໆ ທີ່ທາງກະຊວງສຶກສາທິການ ແລະ ກິລາຈັດຕັ້ງ. ດ້ວຍມາດຕະຖານ ແລະ ເງື່ອນໄຂຄວາມເອົາໃຈໃສ່ຂອງຄະນະຜູ້ບໍລິຫານ, ພ້ອມດ້ວຍຄວາມເອົາໃຈໃສ່ໃນການສິດສອນຂອງຄູອາຈານ, ເຮັດໃຫ້ໂຮງຮຽນກຽດຕິສັກນານາຊາດໄດ້ຮັບຄວາມໄວ້ວາງໃຈຈາກຜູ້ປົກຄອງໃນການສົ່ງລູກຫຼານມາສຶກສາຮ່ຳຮຽນຢູ່ໂຮງຮຽນແຫ່ງນີ້.